ລືມລັອກເບິ່ງ ບໍ່ຊຽງເຂົ້າໄປກິນອີກກະ ລອງເບິ່ງຢູ່ ຄືຂ້ອຍແຫຼະ ເປີດເບິ່ງຢູ່. ນີ້ ໂຕນີ້ຈັ່ງຫາລັອກອັນໃໝ່. ຫຶ ໃສ ຊອກເບິ່ງຢູ່. ມັນຢາກມີຂີ້ຝຸ່ນແດ່ເນາະ. ຊິທຳຄວາມສະອາດໄດ້ຢູ່ບໍ່? ໄດ້ຢູ່. ຮະ ປາດໂທ້ ຄັກດີນີ້ ປະຕູມີຊ່ອງລົມ ລະບົບແບບວ່າອາກາດແບບໄດ້ດີໂຕນີ້ ຈະແຕກຕ່າງຫ້ອງນ້ຳກວ່າທີ່ຜ່ານມາເນາະ ຄັນຊິເວົ້າກໍພິເສດກວ່າທີ່ຜ່ານມາ. ນີ້ສະໂຄກນີ້ແຫຼະພີ່ນ້ອງ. ກ້ອງນ້ຳນີ້ ເບິ່ງກ່ອນພໍເດີ. ເອົາ ໝູກໃຈຮູ້ ໂດຍ ນັບເບິ່ງກ່ອນໄດ໋ເນາະ ລາງເທື່ອບັດບໍ່ຮອດບັດບໍ່ໄດ້ເດ້ເນາະ. ໂອ້ ງາມ ງາມ ງາມເນາະ ງາມເນາະ ແບບນີ້ເນາະ ງາມ ງາມ ງາມ. ໃສ ເປັນແນວໃດ? ຄັກຢູ່ບໍ່? ໂອ້ ຄັກແຫຼະ ງາມ ງາມ. ຕົກປະຕູເນາະ ຮຽບຮ້ອຍເນາະ. ບໍ່ຢູ່ ລັອກກຸນແຈໄວ້ເລີຍ. ປາດໂທ້ ຄັກດີນີ້ ປະຕູມີຊ່ອງລົມ ລະບົບແບບວ່າອາກາດແບບໄດ້ດີໂຕນີ້ ຈະແຕກຕ່າງຫ້ອງນ້ຳກວ່າທີ່ຜ່ານມາເນາະ ຄັນຊິເວົ້າກໍພິເສດກວ່າທີ່ຜ່ານມາ. ຫ້ອງນ້ຳຂອງທາງນ້ອງອອນນີ້ພີ່ນ້ອງ ເພາະວ່າໃຊ້ປະຕູແບບລະບົບຫາຍໃຈແບບ ໂອ້ ສະບາຍເລີຍເນາະ. ເຈົ້າ ເຈົ້າ ເຈົ້າ. ເອົາ ຫັ້ນແຫຼະພີ່ນ້ອງເນາະ ມື້ນີ້ກໍຖືວ່າເປັນ ນອນລະແມ່ນເບິດ ໝູຈາມກິນເນາະ ແມ່ນນອນເລີຍ ສຳເລັດເສັດສິ້ນເນາະພີ່ນ້ອງເນາະ. ເຮົາກໍຕິດຕາມ ນອນໝູຈາມໄວ້ຢູ່ ໄປພີ່ນ້ອງເນາະ ເກືອບອາທິດໜຶ່ງແລ້ວ ໝູຈາມມີຈາງອັນບຸ້ຍ. ມື້ນີ້ກໍສຳເລັດແລ້ວບັດນີ້ພີ່ນ້ອງເນາະ ເຫຼືອແຕ່ເກັບຕົກ ແບບມັນ ເລັກໆນ້ອຍໆ ກັບປັດກວາດປັດເປົ່ານັ້ນແຫຼະພີ່ນ້ອງເນາະ. ເອົາ ກູບອກ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຢູ່ເຂດຂອງທາງນ້ອງອອນ ເປັນຍັງບໍ່ລາວ ກະຫ້ອງນ້ຳເປີດແລ້ວບັດນີ້ພີ່ນ້ອງເນາະ. ກະມີແຕ່ວ່າເຮົາຊິໄດ້ກວດກາເບິ່ງງານ ແລ້ວກະນີ້ແຫຼະເນາະ ກະມີແຕ່ວ່າຂອບມຸກຂອບໃຈ ຂອບບຸນຂອບຄຸນເນາະ ຫຼັກໆເລີຍກະທາງແມ່ແອນເດີເນາະ ຢູ່ຕ່າງປະເທດເນາະພີ່ນ້ອງເນາະ ທີ່ໄດ້ມອບທຶນໃຫ້ທາງພໍ່ນ້ອງເປວນີ້ມາສ້າງຫ້ອງນ້ຳໃຫ້ທາງນ້ອງອອນເນາະ ແລ້ວກະຕາມມາທາງແມ່ແກ້ວກັບທາງອ້າຍເຈນເນາະ ສົມທົບເຂົ້າມານຳກັນ ແລ້ວກະທາງແມ່ເລັກນຳເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ໃນງໍ ແລ້ວກະ ຫັ້ນແຫຼະພີ່ນ້ອງເນາະ ກະຊິໄດ້ເບິ່ງໜ້າງານນຳກັນ ແລະ ທາງພໍ່ໜຸ່ມມອບເງິນໃຫ້ທາງຊ່າງເຮົາບັດນີ້ເນາະ. ຄ່າຈ້າງກະຖືວ່າບໍ່ແພງບໍ່ເກີນ ພໍດີຈ້າງ ແລະກະໜ້າງານກະຖືວ່າໂອເຄເນາະພີ່ນ້ອງເນາະ ແລະກະງາມ ຮຽບຮ້ອຍ ນາຍລະຕໍ່ລະ ນາຍລະເຊາະລະ ເຫັນນຳກັນນີ້ແຫຼະພີ່ນ້ອງເນາະ. ໜ້າວຽກງານກັນນີ້ແຫຼະ. ໂອ້ ພີ່ນ້ອງເນາະ ມີແຕ່ວ່າເຮົາຊິມອບໃຫ້ທາງເຈົ້າຂອງເຮືອນຊານເພິ່ນແລ້ວ ບັດນີ້ດູແລບົວລະບັດເອົາບັດນີ້ເນາະ. ກອກນ້ຳກອກໃນນີ້ ທາງພໍ່ນ້ອງເປວນີ້ຈັດແຈງຕໍ່ໃຫ້ເຕັມລະບົບຢ່າງ 100% ນະພີ່ນ້ອງເນາະ ແບບບໍ່ໃຫ້ຂັດບໍ່ໃຫ້ຂ້ອງ. ກອກນ້ຳກອກໃນຢູ່ຂ້າງໃນຫ້ອງນ້ຳ ແບບທັນສະໄໝເນາະພີ່ນ້ອງເອີຍ ບໍ່ຕ້ອງຫິ້ວ ບໍ່ຕ້ອງໃສ່ສົງສາຍຢາງຫຍັງມາ ເປີດກອກຢູ່ໃນຫ້ອງນ້ຳ ເອົາກະຖາງມາເປີດໃສ່ໄດ້ສະບາຍເລີຍ. ມີແຕ່ວ່າກະຢາກໃຫ້ທາງນ້ອງເພິ່ນແນະນຳທາງລູກເຕົ້າຫັ້ນແຫຼະພີ່ນ້ອງ ເວລາເປີດກອກນ້ຳກອກຫຍັງກະບໍ່ຢາກໃຫ້ດຶງໃຫ້ແຮງປານໃດ ຢ້ານດຽວມັນຫັກມັນເພມາກະມັນຊິຍາກອີກ ຄົນຊິຊອກອີກເນາະພີ່ນ້ອງເນາະ. ເນາະ ມີແຕ່ວ່າກະກ່ອນຈະເຂົ້າໄປ ເຮົາລໍເບິ່ງໜ້າງານເນາະ ກະຂໍຂອບໃຈອີກຮອບໜຶ່ງເດີເນາະ ທາງແມ່ແອນ ແລ້ວກະທາງແມ່ແກ້ວ ທາງເອື້ອຍເຈນເນາະ ແລ້ວກະທີ່ແມ່ເລັກນຳເນາະ ທີ່ໄດ້ມີສົມທົບໃນການຄັ້ງນີ້ເດີ ຫ້ອງນ້ຳຫ້ອງໃນເຮົາເນາະພີ່ນ້ອງເນາະ. ໂດຍ ໄປ ບາດນີ້ເບິ່ງໜ້າງານນຳກັນພີ່ນ້ອງເນາະ. ໂອ້ ງາມຄັກ ງາມ ງາມ ມາໃນເດ້ ມາໃນເດ້ ມາເດີນກັນໃນເລີຍ. ໂອ້ ເຮົາຊິ ສ້າງໃຫ້ນຳລະ ອັນນີ້ກ່ອນ ພີ່ນ້ອງເອີຍ ນາຍລະສິບ ເທື່ອຢາ ທຸ່ມທາງ ເພາະວ່າອັນ ນາຍ ຄິດນາຍເຈີຕອນກັນນາຍເຈີ ປລາຍເຈາະຢາ ແລະກັນຂີ້ເບິ່ງ ອັນໃດກໍນະ ແມ່ຕານະ ເດ້ ຕໍ່ຄືເດີຕຳນານ ມື້ທໍ່ນີ້ເຮົາຕໍ່ໃຫ້ຮຽບຮ້ອຍແລ້ວ ຄືໄດ້ຊ່າງ ໂອ້ ກອກນ້ຳເນາະ ວ່ານະ ໄອ້ສຽງ ເອົາເງິນ 10 ພັນ ເຂົາຢາກຊື້ຂໍ້ຕໍ່ນີ້ ມັນຄືໄຫຼແນວນີ້ ຮະ ຊື້ຂໍ້ຕໍ່ຕົວໃດລະ ຕໍ່ຕົງບໍ່? ຕໍ່ຕົວນີ້ມັນສັ້ນໂພດ ທໍ່ວິດ ມັນສັ້ນໂພດທໍ່ ອໍ ຕໍ່ລະບົບຫາຍໃຈນີ້ບໍ່? ມັນ ໄປປ່ຽນວ່າບໍ່ຖືກ ໄປປ່ຽນ ມັນ ໃຜຊິໃຫ້ ຕ້ອງເອົາຕໍ່ຕົງມາໃສ່ເນາະ ຕໍ່ຕົງ ຕົວນີ້ບໍ່ໄດ້ໃຊ້ງານນະ ປ່ຽນວ່າ ເຂົາຢາກໄດ້ຕົວໃໝ່ ບໍ່ແມ່ນ ໃສ່ເບິ່ງຫາ ບໍ່ເອົາຕົວນີ້ໂລດ ຄັນວ່າເຮັດບັດໄດ້ນະ ບໍ່ໄດ້ ເຮັດບໍ່ໄດ້ ຄືຕົວນີ້ ເປົ້າໄມ່ປ່ຽນປະ ເອົ້າ ຜູ້ໃດຊື້ຜູ້ນັ້ນປ່ຽນ ແລ້ວໃຜຊິເປັນໂຕ ຄືວ່າແລ້ວ ດຽວ ຢ່າແຫຼະ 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 ແປັບໜຶ່ງ ແປັບໜຶ່ງ ພີ່ນ້ອງເອີຍ ບໍ່ເຮັດແລ້ວ ຖອດເອົາກ່ອນເດີ ບໍ່ໃຊ້ກາວໃດ ໂດຍ ບໍ່ເອົາໃດ ບໍ່ເອົາ ເອົາໄວ້ກ່ອນ ຖອດເອົາກ່ອນໄປ ຊື້ແລ້ວ ດຽວອ້າຍຊິໄປຊື້ຕໍ່ຕົງມາໃສ່ໃຫ້ລາວ ໃຫ້ເກັບໄວ້ກ່ອນກໍໄດ້ ເພື່ອນລາວຫັ້ນແຫຼະ ດຽວມາຮອບໜ້າກ່ອນ ຍັງຊິເຂົ້າມາເລື້ອຍຢູ່ດອກ ນີ້ແຫຼະພີ່ນ້ອງເອີຍ ຕໍ່ກອກນ້ຳກອກໃນຮຽບຮ້ອຍ ອັນນີ້ມັນຄືໄຫຼແທ້ຊະ ນີ້ນະ ມັນເປັນໄດ້ນີ້ ປິດກໍໄດ້ ຮະ ປິດກໍໄດ້ ວາວຕົວນີ້ບໍ່? ບໍ່ ເຂົາເປີດໃຫ້ມັນຊຶມຕະຫຼອດເດ້ນະ ດຽວເດ້ ກໍໃຫ້ມັນເຕັມກະມັງນັ້ນເດ້ ໂອ້ ຕ້ອງຫາແນວມາໂຕ້ງບໍ່? ໂດຍ ອ່ະ ຈັບກ້ອງໃຫ້ອ້າຍແດ່ ໄປ ເຂົ້າມາເບິ່ງຂ້າງໃນກ່ອນພີ່ນ້ອງ ອັນນີ້ ໜ້າງານ ອັນນີ້ທາງຊ່າງເຮົາອັນນີ້ເນາະ ມີແຕ່ເອົາກຸນແຈມາລັອກໄວ້ບາດນີ້ ນີ້ເດ້ ໄປເນາະ ນະ ເຂົ້າມາເບິ່ງ ນັ້ນແຫຼະ ແຈ້ງຢູ່ບໍ່? ໄດ້ຢູ່ດອກເນາະ ແຈ້ງ ນີ້ສະໂຄກນີ້ແຫຼະພີ່ນ້ອງ ກອກນ້ຳນີ້ ສະບາຍເລີຍ ດຽວນີ້ເປີດໃສ່ລ້າງທຳຄວາມສະອາດ ອັນນ່າ ມີແຕ່ວ່າຫາກະຖາງມາໃສ່ ກະຖາງມີຢູ່ສອງກະຖາງພີ່ນ້ອງ ຕົວນີ້ອ່າງນ້ຳຕົວນີ້ເນາະ ດຽວໃຫ້ທາງນ້ອງເພິ່ນ ຖືວ່າ ໂອ້ ຄັກໆ ພີ່ນ້ອງເອີຍ ໄປ ຫຼືວ່າທາງໃນເຮົານີ້ກະເຫັນແລ້ວພີ່ນ້ອງ ໜ້າງານ ໂອເຄເນາະ ອັນນີ້ກະງາມ ໂອ້ຍ ປິດຈອບແລ້ວ ຮຽບຮ້ອຍແລ້ວ ຊ່າງເຮົາບາດນີ້ ງາມແລ້ວພີ່ນ້ອງ ດິນບລັອກນີ້ເຫຼືອຢູ່ປະມານ 20 ກ້ອນ ເຫຼືອຢູ່ປະມານ 20 ກ້ອນ ແຕ່ວ່າດຽວຊິໃຫ້ທາງນ້ອງອອນນີ້ເກັບລຽບລຽງໄວ້ ແລ້ວຈັ່ງທຳຄວາມສະອາດເບິ່ງນຳກັນອີກ ອັນນີ້ກະເນາະ ຮຽບຮ້ອຍແລ້ວບາດນີ້ເນາະ ຊ່າງເນາະ ອັນມີງານໄປໃສຕໍ່ບາດນີ້ນະ? ຍັງຢູ່ບ້ານອີກ ຍັງມີງານອີກຢູ່ເນາະ ຫ້ອງນ້ຳຕໍ່ ໂອ້ ຢູ່ບ້ານນີ້ ຍັງມີຫ້ອງນ້ຳອີກຢູ່ເນາະ ໂດຍໆ ມາແຕ່ພີ້ໄປຂຸດຢູ່ພຸ້ນອີກ ຂຸດພຸ້ນຍັງບໍ່ພໍ ໂດຍ ຖືວ່າກະຮຽບຮ້ອຍແລ້ວ ດຽວແຕ່ທຳຄວາມສະອາດ ດຽວໃຫ້ທາງເຈົ້າຂອງເຮືອນເພິ່ນ ອັນນ່າ ເຄຍເອົາອັນນີ້ເນາະ ເພິ່ນອະນາໄມເອງ ດຽວອະນາໄມເອງ ປູນເຮົາເຫຼືອຈັກສອບພໍ່? ຈັກເດີ ໄປ ມາ ປະມານສີ່ຫຼືວ່າຫ້ານັ້ນແຫຼະ ເຫຼືອຢູ່ປະມານເທົ່າໃດເກາະ? ສີ່ບໍ່? ສີ່ຫຼືວ່າ ສາມສອບ ສີ່ສອບ ສາມ ສີ່ ສາມສອບເຄິ່ງ ໂອ້ ໂດຍ ໂດຍ ເອົາ ກະເບິ່ງກ່ອນຊະບາດນີ້ພີ່ນ້ອງເນາະ ດຽວຈັ່ງມາສະຫຼຸບຍອດນຳກັນອີກເທື່ອໜຶ່ງ ບາງເທື່ອບາງທີ ຖ້າວ່າຍອດເຮົາເຫຼືອເທົ່າໃດກະອາດຈະໄດ້ ເພາະວ່າປູນກັບຫຍັງກໍຊາຍ ນີ້ກະຍັງຢູ່ເນາະ ເອົາ ຈັ່ງວ່າກັນ ອັນນີ້ກະປົກດູແລໄວ້ກ່ອນ ອັນນີ້ເດີ ປົກໄວ້ ປົກໄວ້ດູແລໄວ້ກ່ອນ ວ່າກັນ ຮຽບຮ້ອຍແລ້ວບາດນີ້ພີ່ນ້ອງເອີຍ ອັນນ່າ ນ້ອງອອນ ໂຕນັ້ນລະຫາກະຖັງໄປໂຕ່ງເອົາເດີ ນ້ຳໂຕນັ້ນນະມັນຍ້ອຍ ກອກນ້ຳກອກຫຍັງ ແລະ ໝ່ອງຊັກເສື້ອຜ້າໜ້າແພ ລ້າງຖ້ວຍລ້າງບ່ວງເອົາໄປພຸ້ນບາດນີ້ເດີ ໂຕນີ້ຍົກເລີກເລີຍບາດນີ້ ຮື້ຖິ້ມເລີຍນີ້ເດີ ໝາກຈົກມາເຄຍ ໄປ ຍ່າງມາພີ້ກ່ອນຊະ ມາພີ້ກ່ອນເຈົ້າ ເອົາ ອັນນີ້ຮື້ເກັບຖິ້ມເລີຍອັນນີ້ເດີ. ຮື້ເກັບ ທຳຄວາມສະອາດ ໄດ້ເອົາໝາກຈົກມາຖົມທໍ່ ໄປມາຊັກຢູ່ພີ້ບາດນີ້. ນີ້ແຫຼະນີ້ ລ້າງຖ້ວຍລ້າງບ່ວງຢູ່ນີ້ ລ້າງຖ້ວຍລ້າງບ່ວງຢູ່ນີ້ແຫຼະ ຊັກເສື້ອຜ້າໜ້າແພຢູ່ນີ້ເດີ. ເພາະວ່າມັນຊິໄດ້ສະອາດ ທາງນັ້ນນະກະປ່ອຍໂລ່ງເລີຍບາດນີ້. ໄປຕາມນັ້ນແຫຼະພີ່ນ້ອງ. ມັນຍັງບໍ່ທັນໄດ້ກິນເຂົ້າຢູ່ເດ້ ຊ່າງກະເນາະ. ໂດຍ. ງາມບໍ່ນ້ອງສອນ? ງາມແຫຼະ. ຄັກແລ້ວວ່າເນາະ. ໃຫ້ລາວຈັກໜ້ອຍນີ້ ເຄຍນີ້ແຫຼະ ນີ້ຄັກແລ້ວ. ເປົານີ້ແຫຼະພີ່ນ້ອງເອີຍ ສຳເລັດຮຽບຮ້ອຍແລ້ວເນາະ. ມີແຕ່ວ່າອັນ ດຽວຊິໄດ້ກິນເຂົ້າກິນນ້ຳ ອັນເອີ້ນທັງຊ່າງເຮົາມານຳກັນເບິດສຸຄົນ. ເອີ້ນ ໂດຍ ມາຢູ່ໜ້າຫ້ອງນ້ຳເຮົານີ້. ເຮີ້ຍ ໜ້າກະດານ ເປີດຈຸນາຍໄວ້ຊ່າງ. ແລ້ວກະທາງນ້ອງອອນມາພີ້ກ່ອນລະ ເຢີ ຈັ່ງຄ່ອຍເກັບ. ຢ້ານວ່າຊິໄດ້ກິນເຂົ້າກິນນ້ຳ. ເຮີ້ຍ ເນີຈັດໄດ້ເດີ. ເປີດຈຸນາຍ. ມາພີ້ ເຮົາຊິມອບເງິນໃຫ້ນັ້ນແຫຼະ. ຊິໄດ້ ຢ້ານວ່າກິນເຂົ້າກິນນ້ຳ ຊິໄດ້ແຍກຍ້າຍເຮັດວຽກ. ຈຸນາຍແຍ່ ຈຸນາຍແຍ່ ນອນເປີດຈຸນາຍ. ມາເດີເນາະ ເຂົ້າກ້ອງນຳກັນໄດ້. ມາ ມາ ມາ. ບາງເທື່ອບາງທີຊິໄດ້ມີງານຕໍ່ອີກກໍເປັນໄປໄດ້ເດ້ເນາະ. ນີ້ເປັນງານແລກເດ້ນີ້ ທາງພໍ່ເພິ່ນ ມີງານເພິ່ນກໍຕິດຕໍ່ມາອີກ ເພິ່ນກໍບອກອີກ ວ່າໜ້າງານນີ້ ໂອ້ ງາມພີ່ນ້ອງເອີຍ ບໍ່ໄດ້ຕິບໍ່ໄດ້ຫຍັງເລີຍນີ້ ສຸດຍອດເລີຍ. ຄັກໆເນາະ ຖືວ່າຮຽບຮ້ອຍໜ້າງານກະ ວ່າຫຼາຍຄູ່ຫຼາຍຄົນ ພີ່ນ້ອງເພິ່ນເຂົ້າມາຮັບມາຊົມກໍວ່າ ງານນີ້ງາມ ບໍ່ໄດ້ມີໝ່ອງທີ່ຕິເລີຍ. ກໍຖືວ່າພໍ່ເພິ່ນນີ້ເຮັດງານລາຍລະອຽດ ບໍ່ໄດ້ມີຜ່ອງແຜ້ວຫຍັງພີ່ນ້ອງເນາະ. ງາມໆ. ອ່ະ ນ້ອງອອນມາພີ້ ໃຈ ມາຢືນທີ່ເຈົ້າ. ໂອເຄ ມາຮຽບຮ້ອຍເລີຍເນາະ. ໂດຍ ເອົາເນາະ ມີແຕ່ວ່າກະ ອັນນ່າ ພໍ່ຊຽງຊິຈ່າຍໃຫ້ຄ່າຊ່າງເພິ່ນເລີຍແຫຼະພີ່ນ້ອງ. ຈັກມື້ກໍພໍເຮັດ? ສີ່ມື້ ຫ້າມື້ນີ້ແຫຼະ ລວມເບິດເລີຍຫັ້ນແຫຼະ. ແມ່ນໆ. ໂອ້ ງານຫ້າມື້ພີ່ນ້ອງ ແປັບດຽວເນາະ. ຫ້ອງນ້ຳເບິ່ງແດ່ ຫ້າມື້ນີ້. ຖືວ່າໄວເນາະ. ຖືວ່າໄວໆ ຄັກໆຢູ່ເນາະ. ມີງານມີການຈັ່ງຕິດຕໍ່ຫາທາງພໍ່ເພິ່ນອີກພີ່ນ້ອງເອີຍເນາະ ໃຫ້ມາເຮັດ ວ່າຈັ່ງໃດກັນນີ້ແຫຼະເນາະ. ເອົາ ນ້ອງອອນນົບມືເອົາເນາະ. ອັນນີ້ກະ ດຽວຈັ່ງທ້າຍຄລິບພຸ້ນລະ ຈັ່ງຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນເນາະ ເພາະວ່າມີຫຼາຍທ່ານຫຼາຍຄອບຄົວເນາະ. ເອົາ ໃຈເດີ. ເອົາ ໂອເຄ ເອົາ ໄປມອງກ້ອງໃຫ້ແດ່. ອ່ະ ສະສົ່ງໃຫ້ທາງພໍ່ເພິ່ນໂລດເນາະ. ນັບເບິ່ງກ່ອນພໍ່ເດີ. ເອົາ ຂອບໃຈລູກເອີຍ. ໂດຍ ນັບເບິ່ງກ່ອນໄດ໋ເນາະ ລາງເທື່ອບັດບໍ່ຮອດ ບັດບໍ່ໄດ້ເດ້ເນາະ. ໃສ່ຖົງແລ້ວ ໃສ່ຖົງແລ້ວວັນ ອັນນັ້ນຄັນນີ້ຢູ່ແນ່ເນາະ. ໃຊ້ນ້ອງຄອນໄປໃສ? ເອົານ້ອງ ເອົານ້ອງ. ໂດຍ. ສະບາຍແລ້ວນ້ອງຄອນບັດນີ້ເນາະ. ໂດຍ. ນີ້ໃຫ້ລາວມາອາບນ້ຳຊັກເສື້ອຜ້າໜ້າແພຢູ່ນີ້ບັດນີ້ເດີ. ຮຽບຮ້ອຍເນາະພໍ່ເນາະ. ໂດຍ ໂດຍ ເອົາ ຫັ້ນແຫຼະພີ່ນ້ອງເອີຍ. ເອົາ ຂອບໃຈ. ແລ້ວພໍ່ເພິ່ນກໍຊິໄດ້ກິນເຂົ້າກິນນ້ຳ ດຽວຈັກໜ້ອຍເຮົາຊິຍ່າງໄປເບິ່ງເນາະ. ນຳ ຖ້າວ່າມີງານເພີ່ມເຕີມຈັ່ງໃດກໍດຽວເຮົາຊິໂທຫາອີກເດີພໍ່ເດີ. ໂດຍ ໃຫ້ລູກໂທບອກເດີ. ໂດຍ ໂດຍ. ມີວຽກຫຍັງ ໂດຍ ໂດຍ. ພໍເຮັດມີວຽກມີງານຫຍັງ. ໂດຍ. ໃຫ້ລູກໂທບອກ. ຫາເບິ່ງກ່ອນເນາະ ເພາະວ່າທາງປູນແຮ່ຊາຍເຮົາກໍຍັງເຫຼືອຢູ່ພີ່ນ້ອງ ບໍ່ແນ່ເບິ່ງກ່ອນເນາະ. ທາງນີ້ກໍດຽວຈັ່ງໄລ່ສະເລ່ຍເບິ່ງວ່າງົບນີ້ເຫຼືອເທົ່າໃດເນາະ. ເອົາ ຫັ້ນແຫຼະພໍ່ເດີ ພາກັນໄປກິນເຂົ້າກ່ອນກໍໄດ້ເນາະ. ດຽວມາຄຸຍກັບທາງເຈົ້າຂອງເຮືອນລາວກ່ອນບັດນີ້. ໃຊ້ນ້ອງຊອດເອົາໄມ້ມາໃຫ້ແດ່. ລໍເບິ່ງແລ້ວບໍ່? ຄັກແລ້ວບໍ່? ອ່ະ ນີ້ໄມ້ກ່ອນ. ນີ້ ຕົວນີ້ແຫຼະນີ້ ພິເສດຕົວນີ້ແຫຼະ. ຈຶ່ງຫາແນວມາໂຕ່ງໄວ້ ອັນນີ້ກໍເດີ. ໂດຍ. ເຂົາເຈົ້າໃຫ້ໃຊ້ລະບົບແບບຢອດຫັ້ນ ຈຶ່ງຫາແນວມາໂຕ່ງໄວ້. ໄປ ຍ່າງມາພີ້ກ່ອນບາດນີ້ເຮົາ. ຮັກສາດູແລເອົາໄດ໋ບາດນີ້. ໂດຍ. ປັດກວາດເປົ່າເອົາບາດນີ້. ສະອາດສະອ້ານແລ້ວບາດນີ້ ຫ້ອງນ້ຳຫ້ອງໃນ ພື້ນຖານກະເທ ພີ່ນ້ອງເອີຍ. ຄັກຄືຫຍັງນີ້ເນາະ. ໂດຍ ໂດຍ ເອົາ ກິນ ກິນເຈົ້າ. ໂດຍ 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 ເອົາ ກິນ ກິນ. ຄັກບໍ່? ເປີດເບິ່ງຢູ່ຫະ. ໂດຍ ຄັກ. ເຈົ້າເຂົ້າໄປໃນແລ້ວເຈົ້າລັອກເບິ່ງຢູ່ຫະ ໄດ້ຢູ່ບໍ່? ລືມລັອກເບິ່ງ ບໍ່ຊັ້ນເຂົ້າໄປກິນອີກກະ ລອງເບິ່ງຢູ່ ຄ່ອຍແຫຼະ ແມ່ນບໍ່? ໂດຍ. ໂອ້ ເອົາອອກມາເລີຍບາດນີ້. ຄັກໆ ດຽວຈັ່ງລ້າງທຳຄວາມສະອາດອີກຮອບໜຶ່ງເນາະ. ໂດຍ. ຫາກະຖາງຫັ້ນແຫຼະມາວາງບາດນີ້ເດີ. ໂດຍ. ກະຖາງມາວາງ ຈັດແຈງເພີ່ມເຕີມອີກເນາະ. ໂດຍ ດີໃຈ ຕື່ນເຕັ້ນ. ຄັກແລ້ວບາດນີ້ພີ່ນ້ອງເອີຍເນາະ. ໂອ້ຍ ນີ້ແຫຼະ ປ້າມານັ່ງພີ້ກ່ອນກໍໄດ້ ດຽວເຮົານັ່ງນີ້ກ່ອນກໍໄດ້ ຝາກຂອບອົກຂອບໃຈທາງອັນນ່າ ຜູ້ໃຫຍ່ເພິ່ນກ່ອນ ບາດນີ້ພີ່ນ້ອງເອີຍເນາະ. ມານັ່ງດູຫັ້ນແຫຼະ. ນ້ອງຊອນ ຫຍັບມາໃກ້ໆແລ້ວລະ. ໂອເຄ ເອົາລະເນາະ ກະ ໂດຍ. ກ່ອນອື່ນ ດຽວບ່າວຊຽງຊິບອກກ່ອນເດີ. ໂດຍ. ມື້ນີ້ກະເປັນຄ່າສ້າງນີ້ 4,500,000 ກີບ ຂອງທາງແມ່ແກ້ວກັບທາງອີເຈນ. ໂດຍ. ເນາະ ຄ່າສ້າງນີ້ແຫຼະພີ່ນ້ອງ 4,500,000 ກີບເນາະ ແລະກະເປັນອຸປະກອນຫ້ອງນ້ຳ ທີ່ວ່າແມ່ນເບິດເລີຍທີ່ເຮົາມອບນີ້ກະເປັນຂອງທາງແມ່ແອນ. ໂດຍ. ເນາະ ແມ່ແອນເພິ່ນຝາກມານີ້ກະສອງຮອບພີ່ນ້ອງ. ຮອບແລກນີ້ເທົ່າໃດເນາະ 10,000 ບາດບໍ ແລ້ວກະຮອບສອງກະ 6,000 16,000 ພຸ້ນເດ້ພີ່ນ້ອງ ແລ້ວກະທາງແມ່ເດັກນຳ 2,000 ບາດເນາະ. ເຮົາກະຖືວ່າຍອດທາງແມ່ແອນກັບທາງແມ່ເລັກນີ້ກະເບິດແລ້ວເນາະພີ່ນ້ອງເນາະ ເຫຼືອແຕ່ຍອດຂອງທາງແມ່ແກ້ວກັບທາງອີເຈນ ລວມໆກໍຊິຍັງເຫຼືອຢູ່ ເພາະວ່າບ່າວຊຽງກໍຊື້ເຄື່ອງກະປອກກະແປັກຫັ້ນແຫຼະພີ່ນ້ອງເນາະ ກໍຍັງເຫຼືອຢູ່ປະມານເທົ່າໃດພີ່ນ້ອງ 4 ລ້ານ 5 ກໍຊິໄດ້ຢູ່ 5 ລ້ານ ເອົາ ຍັງເຫຼືອຢູ່ປະມານ 5 ລ້ານນີ້ແຫຼະພີ່ນ້ອງ ເພາະວ່າປາຍມັນບ່າວຊຽງຊື້ນ້ຳຊື້ໃນໃຫ້ຊ່າງໆແດ່ເນາະ ໃຫ້ກິນ ຊິເຫຼືອຢູ່ປະມານ 5 ລ້ານກີບ ສຳລັບທາງງົບທີ່ເຫຼືອເດີນ້ອງເດີ. ບັດນີ້ຈຳນວນທີ່ເຫຼືອນີ້ເຮົາຊິເຮັດຈັ່ງໃດກໍຈັ່ງມາວ່າມາຄຸຍນຳກັນ. ມື້ນີ້ພາລະກິດໂຕນີ້ເຮົາຮຽບຮ້ອຍແລ້ວບັດນີ້ເນາະ. ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ເອົາ ມີແຕ່ວ່າກະຫັ້ນແຫຼະ ຝາກຂອບອົກຂອບໃຈ ຂອບບຸນຂອບຄຸນເນາະ ທາງແມ່ແອນ ແມ່ແກ້ວກັບທາງເອື້ອຍເຈນ ແລະກະທາງແມ່ເລັກນຳເນາະ. ເອົາ ໂດຍ ທີ່ໄດ້ມີວັນນີ້ ຖ້າເພິ່ນບໍ່ຊົດບໍ່ຊ່ອຍນີ້ ໂອ້ຍ ຍາກໃດເນາະ. ເພາະສະນັ້ນກະອັນນີ້ແຫຼະເນາະ ເຮົາບໍ່ມີຫຍັງບຸນແທນຕອບຄຸມ ມີແຕ່ຝາກນົບມື ຝາກອວຍພອນອວຍໄຊ. ໂດຍ. ເອົາເວົ້າອອກມາຈາກໃຈ ເວົ້າອອກມາແບບໃຫ້ສຸດໆ ເທົ່າທີ່ເຮົາທຳໄດ້. ໂດຍ ເນາະ. ເອົາ ອັນນີ້ເນາະ ຂອບ ຄຸນ ຂອບບຸນແມ່ແກ້ວກັບເອື້ອຍເຈນ ແລະທັງແມ່ແອນນຳ ແລະທັງແມ່ເລັກນຳເດີ ທີ່ຊົບຊ່ອຍແລ້ວລະເດີ ຫ້ອງນ້ຳ ເຮົາດີໃຈແຮງ. ຂອບຄຸນ ຂອບບຸນ ຂອບອົກຂອບໃຈຫຼາຍໆ ທັງໝົດແມ່ເດີ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດແມ່ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ ທັງອ້າຍນຳເດີ ທີ່ອ້າຍເປັນສັນທະ ເປັນຊິຊົບຊ່ອຍເຮົາຕະຫຼອດມານີ້. ຂໍໃຫ້ຂອບຄຸນຂອບບຸນອ້າຍຫຼາຍໆ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປເດີ ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ແລະທັງໝົດ FC ທຸກຜູ້ທຸກຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ສາທຸເນາະ ພີ່ນ້ອງ ຄຳອວຍພອນອວຍໄຊຍາວຈັດເລີຍເນາະ. ຕື່ນເຕັ້ນ. ເອົາ ດີໃຈນຳເນາະ ແລະເດີ ບາດນີ້ກະດູແລຮັກສາທຳຄວາມສະອາດ. ໂດຍ. ດຽວບ່າວຊຽງຊິເຂົ້າມາຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ ແລ້ວກະເງິນຈຳນວນທີ່ເຫຼືອນີ້ເຮົາຊິເຮັດຈັ່ງໃດຕໍ່ບາດນີ້ເນາະ ຝາກພີ່ຝາກນ້ອງຄອມເມັນ ແລ້ວກະໃຫ້ຄຳແນະນຳນຳພີ່ນ້ອງເນາະ. ປູນເຫຼືອຢູ່ສີ່ສອບ ແລ້ວກະ ແຮ່ກັບຊາຍ ແຕ່ວ່າຊາຍນີ້ເຫຼືອບໍ່ຫຼາຍ ແຕ່ວ່າແຮ່ນີ້ຍັງເຫຼືອຫຼາຍຢູ່ ແລະ ເງິນນີ້ຍັງເຫຼືອຢູ່ 5 ລ້ານກີບເນາະ. ເຮົາຊິເຮັດຈັ່ງໃດຕໍ່ພີ່ນ້ອງ ວ່າຊິເຮັດຫ້ອງຄົວໃຫ້ລາວບໍ່ ຫຼືວ່າຊິເທພື້ນບໍ່ ຫຼືວ່າຈັ່ງໃດ ກະອອກຄວາມຄິດເຫັນນຳກັນເນາະພີ່ນ້ອງເນາະ ຜ່ານຊ່ອງໜ້າຈໍນີ້ແຫຼະ. ໄປ ບາດນີ້ເນາະ ເກັບມ້ຽນເກັບກ່ຽວ ຫາກິນເຂົ້າກິນນ້ຳບາດນີ້ເນາະ. ໂດຍ ເອົາ ສະບາຍດີທັງອັນພີ່ນ້ອງກ່ອນເນາະ. ສະບາຍດີເດີ. ໂອ້ຍ ໂອ້ຍ ດີໃຈນຳເນາະ. ດີໃຈ. ໂອເຄ ໄປ ນັ້ນແຫຼະພີ່ນ້ອງເອີຍ. ເອົາ ອັນນີ້ໝາກຈົກເຮົາເນາະ ລືມເດ້ນີ້ ຮຽບຮ້ອຍເນາະພໍ່ເນາະ. ໃຫ້ທາງຊ່າງເພິ່ນມາເອົາໄວ້ພໍເສຍຫຍ້າຢູ່ເຮືອນນະ ຂອງນ້ອງຊອນນັ້ນ ຢູ່ໃສລະ ເອົາຄືນເດີ ຂອງເຈົ້າເດີ. ໂດຍ. ກ້ອຍ ຄັກປານຫຍັງບາດນີ້ ເອົາຄັກດີໆນີ້ເນາະ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ຈັກນາທີແລ້ວເຮົາລະ? 20 ນາທີ. ໂອເຄ ໄປ ດຽວໄປມາເບິ່ງເພິ່ນກິນເຂົ້າກິນນ້ຳກ່ອນຈັກໜ່ອຍ. ຈັບກ່ອນກໍໄດ້ເນາະ. ໂອ້ຍ ໄປ ກິນເຂົ້າກິນນ້ຳເນາະພີ່ນ້ອງເນາະ. ນີ້ແລ້ວ ບາດນີ້ພີ່ນ້ອງ ຮຽບຮ້ອຍເດີພີ່ນ້ອງເນາະ. ຂໍມົກຂອບໃຈທັງພີ່ນ້ອງ FC ປ້າລຸງເຮົານຳຫຼາຍໆເນາະພີ່ນ້ອງເນາະ ເບິດສູ່ຜູ້ສູ່ຄົນທີ່ຕິດຕາມຜົນງານເນາະ ເລື່ອງຫ້ອງນ້ຳຂອງທາງນ້ອງອອນແມ່ລູກສີ່ ສຳເລັດແລ້ວເນາະພີ່ນ້ອງເນາະ ສຳເລັດແລ້ວ ພ້ອມໃຊ້ງານ ພ້ອມໃຊ້ບໍລິການ ຄັນຊິເວົ້າກະເນາະ ເຈັບທ້ອງເຈັບໄສ້ ຜ່ານມານີ້ໄລ່ທາງທີມງານເຮົາກະເນາະ ເຮືອນອາເຈືອງກະມີ ຮຽບຮ້ອຍແລ້ວ. ໂອ້ຍ ມາພີ້ ມາພີ້. ຜູ້ນີ້ແຫຼະນີ້ຊິໄດ້ອະນາຄົດນີ້. ເອົາ ສະບາຍດີກ່ອນລູກ. ເຈົ້າເຂົ້າໄປເບິ່ງແລ້ວບໍ່ຫ້ອງນ້ຳ? ຍັງ. ຮະ? ຍັງ. ໄປເຂົ້າໄປຍ່າງໄປເປີດເບິ່ງຢູ່ຫະ ເປີດເບິ່ງຢູ່. ນີ້ ຕົວນີ້ຈັ່ງຫາລັອກອັນໃໝ່. ຫຶ ໃສ ຊອກເບິ່ງຢູ່. ມັນຢາກມີຂີ້ຝຸ່ນແດ່ເນາະ. ຊິທຳຄວາມສະອາດໄດ້ຢູ່ບໍ່? ໄດ້ຢູ່. ຮະ? ຊິທຳຄວາມສະອາດນີ້ໄດ້ຢູ່ບໍ່ລູກ? ໄດ້ຢູ່ບໍ່? ເອົາ ໝັ່ນທຳຄວາມສະອາດເດີ ບາດນີ້ເດີ. ໃຫ້ມັນສະອາດສະອ້ານເນາະ ກອກນ້ຳກອກໃນໃຫ້ແໜ້ນ ລະວາວຕໍ່ໃຫ້ຮຽບຮ້ອຍ ແລະ ຄ່ອຍຈັບຄ່ອຍວາຍເດີລູກເດີ ບໍ່ໃຫ້ດຶງກະທົກກະເທກ ມັນຊິແຕກ ມັນຫັກ ມັນຜຸມັນພັງ ແລ້ວມັນຍາກເນາະ. ຄ່ອຍຈັບຄ່ອຍວາຍ ອາບນ້ຳອາບໃນ ພານ້ອງມາອາບຢູ່ໃນຫ້ອງນ້ຳພີ້ ບາດນີ້ເດີ. ກອກຕອນນັ້ນໝ່ອງເກົ່າອະດີດນັ້ນບໍ່ໄດ້ອາບແລ້ວ ບາດນີ້ລະວາວຮື້ຖິ້ມແລ້ວເດີ. ບໍ່ໃຫ້ໃຊ້ແລ້ວຢູ່ຫັ້ນເດີ. ນີ້ມາໃຊ້ຢູ່ນີ້ບາດນີ້ ນີ້ມານີ້ ມາພີ້ເຈົ້າ ເຈົ້າຊັກເສື້ອນະ ຊັກຢູ່ນີ້ເດີ ລ້າງຖ້ວຍລ້າງບ່ວງ ຊັກຢູ່ນີ້ ນ້ຳໄຫຼລົງໄປນີ້ເນາະ. ດີໃຈບໍ່ລູກ? ດີໃຈ. ເອີຍ ເອົາ ຂອບໃຈທາງອັນແມ່ປ້າລຸງເພິ່ນແດ່ຊະລູກ ເອົາ. ໃຫ້ເພິ່ນຢູ່ດີມີແຮງຊະລູກ. ໃຫ້ຢູ່ດີມີແຮງ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ໃຫ້ໂຊກໃຫ້ໝານ. ໃຫ້ໂຊກໃຫ້ໝານ. ໃຫ້ຄ້ຳໃຫ້ຄູນ. ໃຫ້ຄ້ຳໃຫ້ຄູນ. ຂອບໃຈທາງແມ່ປ້າລຸງຫຼາຍໆເດີ. ຂອບໃຈທາງແມ່ປ້າລຸງຫຼາຍໆເດີ. ໂດຍ ສາທຸລູກ. ສາທຸ. ເອົາ ບາດນີ້ເດີ ດຽວບໍ່ຊຽງຊິມາຕິດຕາມເບິ່ງອີກເທື່ອໜຶ່ງ. ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ແລະອັນນັ້ນຈັ່ງຄ່ອຍຖົມເອົາເດີນ້ອງເດີ. ໄປ ຕາມນັ້ນແຫຼະບາດນີ້ພີ່ນ້ອງເນາະ ຮຽບຮ້ອຍ ຮຽບຮ້ອຍເນາະ. ບາດນີ້ກໍທາງພໍ່ນ້ອງເປວກໍຊິໄດ້ຫາກິນເຂົ້າກິນນ້ຳກ່ອນບາດນີ້ພີ່ນ້ອງເນາະ. ທາງທໍ່ເພິ່ນກໍດຽວຈັ່ງມາເກັບຕົກ ຈັ່ງມາອີກເທື່ອໜຶ່ງເນາະພີ່ນ້ອງ ຍັງບໍ່ທັນແລ້ວເດ້ນະພີ່ນ້ອງເອີຍເນາະ. ໂດຍ ພໍກິນ ກິນ ພໍ ເນາະ ມີແຕ່ວ່າລາພີ່ລານ້ອງກ່ອນເດີ ບາດນີ້ເນາະ ຫາກິນເຂົ້າກິນນ້ຳເນາະ. ແຕ່ວ່າມີວຽກມີງານ ມີຫຍັງເພີ່ມເຕີມ ກໍຊິໃຊ້ທາງພໍ່ເພິ່ນນີ້ແຫຼະພີ່ນ້ອງ. ເຮັດງານກໍຖືວ່າ ໂອ້ ລະອຽດເນາະພີ່ນ້ອງເນາະ ແລ້ວກໍງາມ ໂອເຄ ຄັກໆໆ ພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນ ຂອບມົກຂອບໃຈ ຂອບບຸນຂອບຄຸນເນາະ ທາງຜູ້ໃຫ້ ແລ້ວກະທາງຜູ້ຮັບ ທາງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເດີເນາະ ທີ່ໄດ້ມອບໜ້າທີ່ນີ້ໃຫ້ທາງໝູ່ຊຽງນີ້ເປັນສະພານບຸນໃຫ້ເນາະ ຕັ້ງແຕ່ຕົ້ນຈົນຈົບ ຈົນຮອດມື້ນີ້ເນາະ. ຂອບມົກຂອບໃຈຫຼາຍໆເນາະ ໃຫ້ຄ້ຳໃຫ້ຄູນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ສຸກກາຍ ແລະ ສະບາຍທາງໃຈນຳກັນເບິດສູ່ຜູ້ສູ່ຄົນເນາະ. ອ້າວ ລາພີ່ລານ້ອງໄປກ່ອນ ບາຍບາຍເດີເນາະ. ດຽວຈັ່ງມາອັບເດດເບິ່ງນຳກັນອີກເນາະ ພີ່ນ້ອງເນາະ. ຫຼັງຈາກໄດ້ຫ້ອງນ້ຳໄປແລ້ວ ທາງຄອບຄົວເພິ່ນນີ້ຊິເປັນແບບໃດຕໍ່ເນາະ ພີ່ນ້ອງ ດີຂຶ້ນບໍ່ ຫຼືວ່າຊິແຍ່ກວ່າເກົ່າເນາະ ຫຼືວ່າຈັ່ງໃດ ກໍຈັ່ງມາຕິດຕາມເບິ່ງນຳກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.